ບໍ່ຮູ້ວ່າເບິ່ງໜ້າກັນຕິດໄດ້ຈັ່ງໃດ. ເລື່ອງອ້າຍເຂີຍກັບນ້ອງເມຍ, ເອື້ອຍທົນບໍ່ໄດ້ຈົນໄດ້ຫຼີກທາງໃຫ້ນ້ອງ. ແຕ່ສຸດທ້າຍເຖິງຈະປະຮ້າງກັນໄປ, ແຕ່ກໍເວົ້າກໍລົມກັນໄດ້ປົກກະຕິ. ເລື່ອງມີຢູ່ວ່າ ມີຊາຍຄົນໜຶ່ງໄປແຕ່ງດອງກັບເອື້ອຍ, ແຕ່ງງານກັນໄດ້ 8 ປີ. ຕອນຊ່ວງແຕ່ງງານທຳອິດ, ຜູ້ເປັນນ້ອງສາວ ອາຍຸຫາກໍໄດ້ 8-9 ປີ. ເວລາຜ່ານໄປ 8 ປີ, ຜູ້ເປັນນ້ອງເມຍກໍເລີ່ມໃຫຍ່ເຕີບໂຕ, ເລີ່ມເປັນສາວສ່ຳນ້ອຍ. ຄູ່ເອື້ອຍກັບອ້າຍເຂີຍແຕ່ງດອງກັນມາໄດ້ 8 ປີ, ມີລູກນຳກັນຄົນໜຶ່ງ. ເວລາກໍຜ່ານໄປ 8 ປີ, ແລ້ວມີມື້ໜຶ່ງ ອ້າຍເຂີຍຫຼອຍ, ຫຼອຍໄປລັກຫຼິ້ນນ້ອງສາວເມຍ. ເມຍຈັບໄດ້ກໍເລີຍເປັນເລື່ອງໃຫຍ່ເລື່ອງໂຕ. ຕອນທຳອິດບໍ່ມີໃຜຮັບໄດ້. ອ້າຍເຂີຍກັບເອື້ອຍຫັ້ນນະໄດ້ປະໄດ້ຮ້າງກັນ, ແລ້ວນ້ອງເມຍກັບອ້າຍເຂີຍກໍເອົາກັນ, ແລ້ວກໍຍ້າຍອອກຈາກເຮືອນພໍ່ເຮືອນແມ່ ໄປເຊົ່າຫ້ອງແຖວຢູ່. ເຂົາເຈົ້າກໍສູ້ຊົນກັນມາ ໂດຍທີ່ພໍ່ແມ່ ແລະ ຍາດຕິພີ່ນ້ອງບໍ່ໄດ້ເຫັນດີເຫັນງາມ, ແຕ່ກໍຫ້າມໃຈບໍ່ຢູ່. ຢູ່ກັນໄປໄດ້ 5 ປີ, ປັດຈຸບັນໄດ້ລູກຜູ້ໜຶ່ງ. ຜ່ານໄປ 5 ປີ, ເຂົາເຈົ້າກໍໃຊ້ຊີວິດປົກກະຕິ, ພາກັນຊອກວຽກຊອກງານເຮັດ ແລະ ຂາຍເຄື່ອງອອນລາຍ, ເຮັດທຸກສິ່ງທຸກຢ່າງເພື່ອຈະໄດ້ເງິນຫາລ້ຽງ